ຖະແຫຼງຂ່າວຜົນການເລືອກຕັ້ງສະມາຊິກສະພາປະຊາຊົນແຂວງຜົ້ງສາລີຊຸດທີ 5 ໃນຕອນເຊົ້າຂອງວັນທີ 3 ມີນາ 2020 ນີ້ ທີ່ສະພາປະຊາຊົນແຂວງຜົ້ງສາລີ, ທ່ານ ທົງສີ ເຊົາສຸລິພົມ ປະທານສະພາປະຊາຊົນແຂວງຜົ້ງສາລີ, ຮອງປະທານຄະນະກຳມະການເລືອກຕັ້ງຂັ້ນແຂວງ ຖະແຫຼງຂ່າວຜົນການເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ເຊິ່ງບາງຕອນທ່ານໄດ້ກ່າວວ່າ. ບັນດາທ່ານທີ່ເຄົາລົບ ແລະ ນັບຖືຢ່າງສູງ, ໂດຍອີງຕາມມາດຕາ 29 ມາດຕາ 30 ແລະ 44 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ສະບັບເລກທີ 58 ສປສ ລົງວັນທີ 28 ມິຖຸນາ ປີ 2024 ແລະ ບົດບັນທຶກຜົນການເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຂອງບັນດາເມືອງ ເຈັດເມືອງໃນທົ່ວແຂວງ ຜ່ານການເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນຄັ້ງວັນທີ 22 ກຸມພາ ປີ 2026 ຂ້າພະເຈົ້າໃນນາມປະທານຄະນະປະຈຳສະພາປະຊາຊົນຂັ້ນແຂວງ, ຮອງປະທານຄະນະກຳມະການເລືອກຕັ້ງຂັ້ນແຂວງ ຂໍຖືເປັນກຽດປະກາດແຈ້ງການຂອງຄະນະກຳມະການເລືອກຕັ້ງຂັ້ນແຂວງ ສະບັບເລກທີ 81 ຄລຄ ລົງວັນທີ 2 ມີນາ ປີ 2026 ກ່ຽວກັບລາຍຊື່ຜູ້ໄດ້ຮັບເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ມາຍັງບັນດາທ່ານການນຳພັກລັດທຸກຂັ້ນ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ, ກຳມະກອນ, ຊາວຜູ້ໃຫ້ງານ, ພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າໃນທົ່ວແຂວງຜົ້ງສາລີ ຮັບຊາບ. ລາຍຊື່ຜູ້ໄດ້ຮັບເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນເຂດເລືອກຕັ້ງຕ່າງໆ ຢູ່ໃນບັນດາເມືອງໃນທົ່ວແຂວງ, ເຊິ່ງມີຈຳນວນທັງໝົດມີຢູ່ 35 ທ່ານ, ໃນນັ້ນຍິງແປດທ່ານ, ເຊິ່ງປະກອບດັ່ງນີ້: ໜຶ່ງ ເຂດເລືອກຕັ້ງທີ 1 ເມືອງຜົ້ງສາລີ ມີຈຳນວນຫ້າທ່ານ, ຍິງໜຶ່ງທ່ານ ຄື ໜຶ່ງ ທ່ານ ບຸນສະຫວາດ ສີວົງໄຊ, ສອງ ທ່ານ ພອນໄຊ ແກ້ວສົມພັນ, ສາມ ທ່ານ ບຸນສອນ ແກ້ວວິໄລ, ສີ່ ທ່ານ ສຸວັນ ຟູເລົ່າລີ, ຫ້າ ທ່ານ ນາງ ສີມົນ ຈັນເຊັດ. ສອງ ເຂດເລືອກຕັ້ງທີ 2 ເມືອງໃໝ່ ມີຈຳນວນຫ້າທ່ານ, ຍິງໜຶ່ງທ່ານ, ເຊິ່ງປະກອບມີບັນດາທ່ານ ໜຶ່ງ ທ່ານ ພອນທະວີ ໄຊມົນຕີ, ສອງ ທ່ານ ຄຳໄຊ ສູນວິເລີດ, ສາມ ທ່ານ ສົມແປນ ວົງອິນປອນ, ສີ່ ທ່ານ ຄຳຮຽງ ພົມມະສິດ, ຫ້າ ທ່ານ ນາງ ສຸກນາວອນ ມະນີວົງ. ສາມ ເຂດເລືອກຕັ້ງທີ 3 ເມືອງຂວາ ມີຈຳນວນຫ້າທ່ານ, ຍິງໜຶ່ງທ່ານ, ເຊິ່ງປະກອບມີບັນດາທ່ານ ຄື ໜຶ່ງ ທ່ານ ສອນສະໜຸກ ສີສຸລາດ, ສອງ ທ່ານ ຄຳເພັດ ຈິດປັນຍາ, ສາມ ທ່ານ ສຸວັນນີ ສຸລິຍະພອນ, ສີ່ ທ່ານ ສຸວັນ ແສງຈັນສຸກ, ຫ້າ ທ່ານ ນາງ ຈັນເພັງ ມະນີສຸກ. ສີ່ ເຂດເລືອກຕັ້ງທີ 4 ເມືອງສຳພັນ ປະກອບມີຫ້າທ່ານ, ຍິງໜຶ່ງທ່ານ, ປະກອບໂດຍບັນດາທ່ານດັ່ງນີ້: ໜຶ່ງ ທ່ານ ທົງຕື້ ເກຍສະວົງ, ສອງ ທ່ານ ອ່ອນຄຳ ອິນແສງ, ສາມ ທ່ານ ນາງ ຈັນສະໄໝ ລາວຊຽວ, ສີ່ ທ່ານ ທອງຄຳ ວິໄລຈິດ, ຫ້າ ທ່ານ ແອ ບົວລະວົງສາ. ຫ້າ ເຂດເລືອກຕັ້ງທີ 5 ເມືອງບຸນເໜືອ ມີຈຳນວນຫ້າທ່ານ, ຍິງໜຶ່ງທ່ານ, ເຊິ່ງປະກອບມີບັນດາທ່ານ ຄື ໜຶ່ງ ທ່ານ ສົມພາບ ດາລາຈັກ, ສອງ ທ່ານ ສຸວັນທອນ ສຸລິໄຈ, ສາມ ທ່ານ ສົມສະຫວ່າງ, ສີ່ ທ່ານ ແສງສະຫວ່າງ ຈິດທະວົງ, ຫ້າ ທ່ານ ນາງ ບົວສະໄໝ ລີລະວົງ. ຫົກ ເຂດເລືອກຕັ້ງທີ 6 ເມືອງຍອດອູ ມີຈຳນວນຫ້າທ່ານ, ຍິງໜຶ່ງທ່ານ, ເຊິ່ງປະກອບມີບັນດາທ່ານຄື ໜຶ່ງ ທ່ານ ສົມຫວັງ ສຸມວິໄລ, ສອງ ທ່ານ ພັນເອກ ບົວເງິນ ສິດທິວົງ, ສາມ ທ່ານ ທົງມາລີ ຈັນພະທອງ, ສີ່ ທ່ານ ຄຳພອນ ໄຊຍະມານ, ຫ້າ ທ່ານ ນາງ ວັນຄຳ ດວງຈັນ. ເຈັດ ເຂດເລືອກຕັ້ງທີ 7 ເມືອງບຸນໃຕ້ ມີຈຳນວນຫ້າທ່ານ, ຍິງສອງທ່ານ, ເຊິ່ງປະກອບດ້ວຍບັນດາທ່ານຄື ໜຶ່ງ ທ່ານ ທົງສິງ ອິນທະແສງ, ສອງ ທ່ານ ພອນສຸຈິດ ລີລະວົງ, ສາມ ທ່ານ ວີຄຳ ມະວົງສາ, ສີ່ ທ່ານນາງ ບົວວົນ ຈັນທະລັງ, ຫ້າ ທ່ານນາງ ສີແພ ຄຸນມະນີ. ດັ່ງນັ້ນ, ຂ້າພະເຈົ້າຕາງໜ້າໃຫ້ແກ່ຄະນະກຳມະການເລືອກຕັ້ງຂັ້ນແຂວງ ຈຶ່ງໄດ້ປະກາດແຈ້ງການລາຍຊື່ຜູ້ໄດ້ຮັບເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ມາຍັງບັນດາທ່ານພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າຊາວແຂວງຜົ້ງສາລີ ໄດ້ຮັບຮູ້, ຮັບຊາບ ແລະ ມອບໃຫ້ອົງການຈັດຕັ້ງພັກລັດທຸກຂັ້ນ, ອົງການຈັດຕັ້ງມະຫາຊົນທຸກຂັ້ນ ຈົ່ງພ້ອມກັນເຜີຍແຜ່ຜົນການເລືອກຕັ້ງໃນຄັ້ງນີ້ໃຫ້ກວ້າງຂວາງ ແລະ ທົ່ວເຖິງ. ມາຮອດນີ້, ຂ້າພະເຈົ້າໄດ້ສຳເລັດການປະກາດແຈ້ງລາຍຊື່ຂອງສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ຂໍອວຍພອນໄຊອັນປະເສີດມາຍັງບັນດາທ່ານ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ ແລະ ມີຜົນສຳເລັດໜ້າທີ່ການງານຂອງຕົນທຸກປະການ. ຂໍຂອບໃຈ.